ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ພົບພໍ້ກັນອີກເຊັ່ນເກົ່າເຊັ່ນເດີມພີ່ນ້ອງ ກັບບ່າວຕາຍ ບັນຍາກາດຍາມເຊົ້າເນາະ. ມື້ນີ້ກະມາຫາເລາະເກັບເຫັດປວກພີ່ນ້ອງເອີຍ ເຫັດປວກອອກ. ເວົ້າດັງບໍ່ໄດ້ ດຽວເຂົາກໍຊິເຫັນ. ເຫັນແລ້ວພີ່ນ້ອງ ນີ້ທຸກຄົນ ນີ້ພີ່ນ້ອງ ເຫັດປວກງາມໆເລີຍນີ້. ໂອ້ຍ ແจ๋ວ. ນີ້ ໂຕນີ້ເຮົາເກັບແລ້ວ ນີ້ເຮົາເກັບໄດ້ຈຸ່ມໜຶ່ງພີ່ນ້ອງ. ໂອ້ ໂຕນັ້ນຍັງເຍີະ ຍັງເຍີະຢູ່ພີ່ນ້ອງ. ອັນນີ້ ໂອ້ ໂອ້ຍ ຫຼາຍ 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 ຫຼາຍພີ່ນ້ອງ. ເຫັດປວກງາມເລີຍໂຕນີ້. ນີ້ພີ່ນ້ອງ ໂອ້ ຄັ້ງແລກຂອງປີເດ້ພີ່ນ້ອງເອີຍ. ໂອ້ຍ ເປັນຈຸ່ມໆຢູ່ເລີຍ. ນີ້ ໂຕນີ້ກະ ໂອ້ ຄັກໆໆ ພີ່ນ້ອງ. ນີ້ໂຕນີ້ ໂອ້ ເສຍດາຍແຕ່ມັນຈຸ່ມບໍ່ໃຫຍ່ເນາະ. ມາ ມາເນາະພີ່ນ້ອງ ມາເກັບເຫັດປວກນຳກັນທຸກຄົນ. ເກັບກ່ອນເດີພີ່ນ້ອງເອີຍ. ມາ ມາ ມາພີ່ນ້ອງ ນ້ອງກະຊິຢາກໄປໃກ້ນີ້ພີ່ນ້ອງ. ອຸ້ຍ ນີ້ທຸກຄົນ ດຽວ ນີ້ ມີແຕ່ດອກງາມເລີຍ. ສຸດຍອດ. ດຽວຂ້ອຍຊິມາເຮັດ. ໂອ້ຍ ນ້ອງໝາກະເຫັດແຕກ. ມາພີ່ນ້ອງ ມາເດີ ມາເດີ ມາເດີທຸກຄົນເດີ ເກັບເຫັດປວກນຳກັນ. ຫຼົບ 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 ຫຼົບ. ນີ້ທຸກຄົນ ດຽວ ນີ້ ອຸ້ຍ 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 ຢຸດ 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 ນ້ອງໝາກະຢາກກັດພີ່ນ້ອງເອີຍ. ນີ້ ນີ້ ດູນຳກັນ ມີແຕ່ດອກສວຍໆເລີຍ ມີແຕ່ດອກງາມເລີຍ. ນ້ອງໝາກະຢາກກັດ ນ້ອງໝາ. ນີ້ທຸກຄົນ ມີແຕ່ດອກແຈ່ມໆທັງນັ້ນເລີຍ. ຮອບນີ້ດອກບານພີ່ນ້ອງເອີຍ ງາມໆ. ໃສ່ຖົງກ່ອນ ນີ້ ນີ້ ໃນຖົງເຮົາກະຫຼາຍເຕີບ. ມາເກັບຄັ້ງແລກຂອງປີເດ້ພີ່ນ້ອງເອີຍ. ນີ້ເນາະພີ່ນ້ອງ ອັນນີ້ກໍຈັກຊິແມ່ນເຫັດຫຍັງ ໃຜຮູ້ກໍບອກແດ່ພີ່ນ້ອງ. ນີ້ນະ ມັນຢູ່ຂ້າງໆກັບບ່ອນເຮົາເກັບເຫັດປວກຫັ້ນແຫຼະ ອາດຊິເປັນເຫັດເບື່ອນະ ຄືຄ້າຍໆຄືເຫັດປວກເລີຍ. ນີ້ເຮົາເກັບກໍຢູ່ບ່ອນນີ້ ບ່ອນນ້ອງໝາ. ຄັກໆໆ ພີ່ນ້ອງ. ໂອ້ ຮ້ອນ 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 ຮ້ອນເອົາຫຼາຍພີ່ນ້ອງເອີຍ. ເຫັດປວກເຮົາກໍໄດ້ຫຼາຍເຕີບເລີຍ ໄດ້ແກງໜຶ່ງ ໄດ້ແກງໜຶ່ງພີ່ນ້ອງເອີຍ. ໄປ ໄປເລາະຫາກັນອີກ ວ່າຊິເຈີຫຼືບໍ່ ຫຼືເຈີເນາະ ວ່າຊິໄດ້ອີກບໍ່. ນີ້ທຸກຄົນ ມາເຈີເຫັດອີສັງອີກນີ້ ນີ້ ໃຜຮູ້ຊ່ອຍບອກແດ່ທຸກຄົນ. ເດ້ ມັນອອກຢູ່ໃນເຄືອເນາະ ນີ້ ຮູບຮ່າງລັກສະນະມັນຄ້າຍໆຄືເຫັດບົດເດ້ທຸກຄົນ ເດ້. ແຕ່ບໍ່ຮູ້ວ່າມັນເປັນເຫັດອີສັງເນາະທຸກຄົນ. ນີ້ ຫຼາຍໆ ທຸກຄົນ ນີ້ ນີ້ ອອກຫຼາຍພຸ້ນ. ບໍ່ຮູ້ວ່າເປັນເຫັດອີຫຍັງ ກິນໄດ້ບໍ່ຫຼືບໍ່ເນາະ ໃຜຮູ້ຄອມເມັນມາແດ່ທຸກຄົນ. ນີ້ ໂຕນີ້ຄືດອກມັນອອກມາໃໝ່ ຈຸ່ມໆ ເລີຍ ນີ້ ແບບນີ້ ນີ້ ດອກໃໝ່ໆ. ເລາະຕໍ່ໄປພີ່ນ້ອງເອີຍ ບໍ່ຮູ້ວ່າຊິໄດ້ເຈີອີກກັບເຫັດປວກຫຼືບໍ່ເນາະ. ໃນຖົງຢາງເຮົານີ້ກໍໄດ້ຫຼາຍເຕີບເລີຍທຸກຄົນ. ໂອ້ ນ້ອງໝາກໍມານຳສີ່ໂຕ. ເອີຍ ໄປ ໄປ. ບໍ່ຮູ້ວ່າຊິເຈີ ໂຊກດີເຈີກັບເຫັດປວກອີກຫຼືບໍ່ເນາະທຸກຄົນ. ອັນນີ້ກໍໄປລຸ້ນໄປຊົມນຳກັນ. ໂອ້ ເຫັດບົດທຸກຄົນ ເຫັດບົດ ດອກບະເລີ່ມເທິມເລີຍ ດອກໃຫຍ່. ນ້ອງໝາກໍໄລ່ຢອກກັນ. ອຶບ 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 ເຊົາແມ່ ເຊົາແມ່. ເລາະຍາມແຫ້ວເລີຍທຸກຄົນ ມາຍາມແຫ້ວເລີຍ ຊິມາເລີຍ. ເອົ້າ ຕົກໃຈໝົດເອີຍ ເອີຍ. ແຫ້ວເຮົາກໍແຫ້ວ ເຮົາເຮັດໃສ່ຕູ້ແລນເນາະທຸກຄົນ. ນີ້ ຕົ້ນອັນນີ້ມັນຂຶ້ນ ຕົ້ນເປື່ອຍທຸກຄົນເອີຍ ມັນຂຶ້ນ ມັນຂຶ້ນຕົ້ນເປື່ອຍ. ນີ້ ລັກສະນະແຫ້ວເຮົາກໍຊິເຮັດແບບນີ້ ນີ້ທຸກຄົນ ນີ້ເນາະ. ໄປກັນທຸກຄົນເອີຍ ບໍ່ຖືກຕົວນີ້ ເຮົາເຫັນຮ່ອງຮອຍມັນ ເຮົາກໍເຮັດໃສ່ເນາະ. ໄປ ໄປ ເຮົາເຫັນຮອຍມັນຂຶ້ນມັນຫຍັງ ເຮົາກໍເຮັດໃສ່. ໂອ້ ບໍ່ຮູ້ວ່າມັນຊິຖືກຫຼືບໍ່ເນາະ ແຕ່ວ່າມັນຄືວ່າສ່ຽງດວງໄປຊື່ໆ. ຫາເລາະຫາເຫັດປວກຕໍ່ ຍາມແຫ້ວໄປນຳເລີຍເນາະ. ມື້ນີ້ກໍໄດ້ຢູ່ພີ່ນ້ອງເອີຍ ພໍໄດ້ຢູ່ໄດ້ກິນເນາະ ເລາະໄປເລື້ອຍໆ ທຸກຄົນເອີຍ. ບໍ່ຮູ້ວ່າຊິໂຊກດີເຈີເຫັດປວກຫຼືບໍ່ເຈີ ຫາໄປນີ້ແຫຼະທຸກຄົນ ຫຼືບໍ່. ອັນນີ້ກໍຄືຕົ້ນຕາວເນາະທຸກຄົນ. ມຸມກ້ອງກໍຍັງເປັນມືດໆເລີຍທຸກຄົນ ຖືກແສງ. ຕົ້ນຕາວ ຕົ້ນຕາວທີ່ວ່າເຂົາເຈົ້າເອົາມາກິນ ໄອ້ຍອດມັນເນາະ ເຂົາປອກກິນຍອດມັນທາງໃນເລີຍທຸກຄົນເລີຍ. ໂອ້ ໄປໄດ້ບໍ່ນໍ ຄືຫົກໆ ກັບອອກມາທາງນີ້ດີກວ່າທຸກຄົນ. ນີ້ທຸກຄົນ ເຫັນຫອຍ ນີ້ ຫອຍເດື່ອ ຈັກທາງບ້ານພໍ່ແມ່ພີ່ນ້ອງ FC ຈັກຊິເອີ້ນຫຍັງ. ອັນນີ້ຍອດຫວາຍທຸກຄົນ ນີ້ຍອດຫວາຍທີ່ເຮົາໄປຕັດກັບນ້ອງສັນຕິນະ. ນີ້ເປັນຍອດໄປຊິ ໜາມຫຼາຍໆ ເບິ່ງກັນໃກ້ໆ ໜາມມັນແຫຼມຄົມ ສຽບ ໄປ. ແຕ່ວ່າມື້ນີ້ເຮົາຊິບໍ່ເອົາຫວາຍເນາະ ຫາເລາະເບິ່ງແຕ່ເຫັດປວກ ເຫັດປ່າກໍອອກຫຼາຍໆ ພີ່ນ້ອງ. ແຕ່ບໍ່ຮູ້ວ່າເຫັດຫຍັງ ບໍ່ຮູ້ວ່າເຫັດກິນຫຼືບໍ່. ນ້ອງໝາກໍໄປກ່ອນ. ຫຼັງຈາກຫ່າງຫາຍພໍ່ແມ່ພີ່ນ້ອງ FC ໄປກໍຫຼາຍມື້ຫຼາຍວັນເນາະພີ່ນ້ອງເອີຍ ຫຼາຍເດືອນພີ່ນ້ອງເອີຍ ທີ່ວ່າເປັນເດືອນ ເດືອນກວ່າກໍບໍ່ຈັກເນາະ ເກືອບຊິເຂົ້າ 2-3 ເດືອນແລ້ວເນາະທຸກຄົນ. ຫຼັງຈາກວ່າບໍ່ໄດ້ລົງຄລິບ ຈັ່ງໃດກໍຝາກຄວາມຄິດຮອດຄິດເຖິງໄປຫາພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ເອົາ ຈັ່ງໃດກໍ ຈົນ FC ເພິ່ນຖາມວ່າເລີກທຳຄລິບແລ້ວບໍ່ ເພິ່ນວ່າເລີກທຳຢູທູບຫຼືບໍ່. ຍັງບໍ່ທັນໄດ້ເລີກດອກທຸກຄົນເດີ ແຕ່ວ່າເຮົາບໍ່ໄດ້ເຮັດເນາະ ເພາະວ່າມີບັນຫາກັບທາງໂທລະສັບແນວໜຶ່ງພີ່ນ້ອງເອີຍ ມັນເຂົ້າອັນນັ້ນບໍ່ໄດ້ເນາະ ມັນເຂົ້າໄອ້ຄລິບບໍ່ໄດ້ພີ່ນ້ອງ ກໍເລີຍວ່າບໍ່ທັນໄດ້ລົງເນາະ ຫາກໍແກ້ໄຂໄດ້ໃໝ່ ກໍເລີຍວ່າ ເຮົາຊິຖ່າຍຄລິບຖ່າຍຫຍັງລົງເນາະທຸກຄົນເນາະ. ໄປເລາະຫາອີກຕໍ່ໄປທຸກຄົນເດີ ວ່າຊິມີບໍ່. ກົດກໍຫຼາຍໆຢູ່ ເລາະໄປເລື້ອຍໆ ໂອ້ ຊິໂຊກໝານຫຼືບໍ່ ຫຼືບໍ່ໂຊກເນາະ. ຫາໄປເລື້ອຍໆທຸກຄົນ ຢາມແຫ້ວໄປພ້ອມ ຫາເຫັດໄປພ້ອມ. ເຫັດກໍຫຼາຍຢູ່ ແຕ່ວ່າເຫັດບໍ່ແມ່ນເຫັດກິນ ບໍ່ຮູ້ວ່າເຫັດອີສັງ. ຫາກໍຊິຫາໄປຕາມສັນພູສັນໂນນນີ້ແຫຼະ. ສຽງໄກ່ປ່າກໍຂັນແອກໆໆ ດຽວໄປ ຊິໄດ້ເຕີບຫຼືບໍ່ເຕີບກໍບໍ່ຮູ້ຄືກັນ ແຕ່ວ່າຫາໄປເລື້ອຍໆ ຕາມປ່າຕາມດົງວ່າຊີ້. ນ້ອງໝາກໍໄປນຳ ພໍໄດ້ໄລ່ນົກໄລ່ໜູ ພໍໄດ້ເປັນໝູ່ອີກພີ່ນ້ອງເອີຍ. ເຂົ້າປ່າເກັບເຫັດຄົນດຽວ ບໍ່ຮູ້ວ່າຊິໝານຫຼືບໍ່ໝານ ຊິໄດ້ສ່ຳນີ້ບໍ່ ຫຼືວ່າຊິໄດ້ເພີ່ມເຕີມເນາະ. ຕົ້ນມະກໍ ອັນນັ້ນຕົ້ນກະບົກ ຕົ້ນໝາກບົກກັບມະກໍ ແຫ້ວໃສ່ໂຕແລ່ນ ໂອ້ ຊິຖືກຫຼືບໍ່ຖືກ. ຖ້າມັນລົງດິນມັນຕ້ອງຖືກເນາະທຸກຄົນ ຍັງແຕ່ມັນບໍ່ລົງດິນ. ໄດ້ຍິນສຽງສົງໄສນົກບິນ ປຶບໆໆໆ. ໄປ ວັນນີ້ກໍເຂົ້າໄປຢາມແຫ້ວກັນທຸກຄົນ. ແຫ້ວເຮົາກໍຊິໃສ່ແບບນີ້ແຫຼະເນາະ ເນາະ. ໂອ້ ຍັງຢູ່ເໝືອນເດີມ ຍັງເໝືອນເດີມພີ່ນ້ອງ. ນີ້ ຄັນມັນກະ ໂອ້ ນີ້ເບິ່ງ ສັງເກດຮອຍມັນທຸກຄົນ ນີ້ຮອຍມັນ ນີ້ຮອຍໂຕແລ່ນເນາະ ມັນຂຶ້ນ ໄຕ່ຂຶ້ນມາ ນີ້ແຖວນີ້ຫຼາຍເດ້ທຸກຄົນ ນີ້ຮອຍມັນ ຮອຍມັນໃໝ່ໆ ມັນລົງມາຢູ່ທຸກຄົນເດ້. ມັນເຄີຍຖືກແຫ້ວໂຕນີ້ພີ່ນ້ອງ ແຕ່ມັນຂາດເນາະ ເຄີຍຖືກແຫ້ວໂຕນີ້ມາກ່ຽວໃສ່ນີ້ ຂາດເບິດເລີຍ. ແຕ່ວ່າຮອບນີ້ບໍ່ຖືກທຸກຄົນເດ້ ຮອຍມັນຂຶ້ນມາໃຫຍ່ໆທຸກຄົນ ສົງໄສຊິໂຕໃຫຍ່ ແຕ່ວ່າມັນບໍ່ລົງ ຖືກແຫ້ວເທື່ອໜຶ່ງແລ້ວທຸກຄົນ. ຮອຍໃນແຖວນີ້ຫຼາຍໆທຸກຄົນນະ ນະ ຮອຍສ່ຳສອງນິ້ວ ໂອ້ ທາງນັ້ນຮອຍເປັດຂາວໆ ມັນລົງມາຢູ່ທຸກຄົນ ແຕ່ມັນບໍ່ຖືກແຫ້ວ ມັນບໍ່ອອກໄປຂ້າງນອກເນາະ. ໂອ້ ແຮງທຸກຄົນ ສັງເກດບໍ່ ຮອຍມັນໃຫຍ່ເປັນໃຫຍ່ ຮອຍບັກໃຫຍ່ໃຫຍ່ ຄວັກມາອີກ ໄປທຸກຄົນ ບໍ່ຖືກ ໄປຫາຢາມຫຼັງໃໝ່ ໄປກັນເນາະທຸກຄົນ ເປັນຮ້ອນໆ ເອົາ ພີ່ນ້ອງເອີຍ ແດດເລີ່ມອອກແລ້ວ ໂອ້ ເປັນກຸ່ມເປັນເປື່ອຍ ນີ້ພີ່ນ້ອງ ຕົ້ນຕາວ ຍອດຕາວ ບ່າວຕາຍຕັດເອົາມື້ນະເນາະ ນີ້ເງົາມັນຢູ່ນີ້ ນີ້ໃບມັນ ໄປຢາມເບິ່ງແຫ້ວກັນອີກພີ່ນ້ອງເອີຍ ແຫ້ວເຮົາກໍມີປະມານຫ້າຫົກຈຸດນີ້ແຫຼະເນາະ ແຕ່ວ່າເຮົາໃສ່ແຫ້ວ ເຮົາໃສ່ຕ່າງກັນເນາະທຸກຄົນ ໂຕນີ້ເປັນແຫ້ວໂຕແລ່ນ ໂຕນີ້ຊິເປັນແຫ້ວພວກສັດປ່າເນາະທຸກຄົນ ນີ້ ນີ້ ແຫ້ວກໍຊິປະມານນີ້ທຸກຄົນ ນີ້ເຊືອກບ່ວງ ນີ້ ເຊືອກຂຶ້ນມາຊິ ອັນນີ້ເປັນແຫ້ວສັດປ່າທົ່ວໄປເນາະທຸກຄົນ ເຮັດນີ້ ສາມສີ່ຄັນລຽນກັນ ໂອ້ ກົງໆ ໂຕນີ້ ກົງໆ ໂຕນີ້ ແຕ່ວ່າມື້ນີ້ບໍ່ຖືກພີ່ນ້ອງເອີຍ ບໍ່ໝານເນາະ ບໍ່ມີໂຕເຂົ້າ ເຮົາເຮັດໃສ່ນຳລອບຫ້ອງ ປຽດໆ ຍາວໆ ກໍເອົາໄວ້ປະມານນີ້ ເອົາ ບໍ່ຖືກພີ່ນ້ອງເອີຍ ແຫ້ວ ເຮົາໄປຕໍ່ຫາເຫັດປວກເຮົາຕໍ່ ແຕ່ວ່າແຫ້ວກໍຍັງບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເບິດເນາະທຸກຄົນ ເຮັດມາຫຼາຍຈຸດຢູ່ ສີ່ຫ້າຈຸດພຸ້ນແຫຼະພີ່ນ້ອງ ເຫັດປ່າມັນອອກຫຼາຍຊ່ວງນີ້ ລະດູຝົນເນາະ ເລີ່ມອອກຫຼາຍພີ່ນ້ອງເອີຍ ສ່ວນຫຼາຍກໍເປັນແຫ້ວໂຕແລ່ນ ໂຕແລ່ນ ແລ້ວກໍໂຕນີ້ເປັນສັດປ່າທົ່ວໄປ ອີ່ຫຍັງຖືກ ອີ່ຫຍັງເຂົ້າໄປກໍແມ່ນຖືກເນາະທຸກຄົນ ຄັນລອດເຂົ້າໄປຫວ່າງຫັ້ນແມ່ນຖືກໂລດ. ໄປກັນອີກພີ່ນ້ອງເອີຍ ເຫັດປວກເຮົາກະໄດ້ພໍດີແກງພີ່ນ້ອງເອີຍ ນີ້ ອັນນີ້ຊິເປັນຍອດຕາວ ນີ້ ຍອດຕາວ ນີ້ ໂອ້ ນົກກົດພີ່ນ້ອງເອີຍ ນົກກົດກະປືດເທິງປາຍໄມ້ ໂອ້ ແຕ່ບໍ່ມີຫຍັງເອົາມັນເນາະ ມີແຕ່ຢາງໜັງສະຕິກ ເອົາ ໄປຫາເຫັດປວກກັນດີກວ່າ ເລາະປ່າຍາມເຊົ້າທຸກຄົນເດີ ໂອ້ ຕົ້ນຕາວຕົ້ນນີ້ ເດ້ ຕົ້ນນ້ອຍມັນພີ່ນ້ອງ ຕົ້ນໃຫຍ່ ໂອ້ ຂຶ້ນສູງ ຍອດມັນນີ້ ໂອ້ ແກງພີ່ນ້ອງເອີຍ ແຊບຄືກັນເດ້ ຄ້າຍໆ ຄືຍອດຕົ້ນພ້າວຫັ້ນແຫຼະເນາະ ຄ້າຍໆ ຄືຕົ້ນມະພ້າວ ເລາະຕາມສົງ ເລາະໄປທຸກຄົນ ແຕ່ເຮົາເລາະເຮົາຕ້ອງໃສ່ ຕຽມພ້ອມເດີພີ່ນ້ອງ ກະບຸດເນາະ ວ່າແຖວນີ້ມັນມີໂຕທາກ ມັນມີໂຕທາກ ເພາະເຮົາບໍ່ລະວັງ ມັນກິນເຮົາແບບບໍ່ຮູ້ໂຕເດ້ທຸກຄົນ. ນີ້ ໄດ້ບັກຫຼາຍເນາະທຸກຄົນເນາະ ເຫັດປວກ ດອກງາມໆ ເລີຍ ແจ๋ວທຸກຄົນ ຂູດຕີນແລ້ວຮຽບຮ້ອຍ. ເອົາລະເນາະ ສຳລັບຄລິບນີ້ເຮົາກໍຊິຂໍຈົບຄລິບໄວ້ສ່ຳນີ້ ຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງເດີ ພົບກັນຄລິບໜ້າເນາະ. ສຳລັບຄລິບນີ້ກະຂໍຈົບຄລິບໄວ້ກ່ອນ.